ທີ່ຮັກ ໜ້າຮັກເນາະ. ວ່າຈັ່ງໃດອ້າຍ ຕິດຕາມແລ້ວ. ໂອ້ ຂອບໃຈທີ່ຕິດຕາມ. ມັນຄົນຈາກ YouTube ຂ້ອຍມີຊ່ອງໃນ YouTube ໃນ Facebook ໃນ TikTok. ສຳລັບຄົນທີ່ສົນໃຈຮຽນພາສາອັງກິດ ຕິດຕາມອ້າຍເຈມເລີຍ. ເຮົາຈະຮຽນຄຳສັບໃໝ່ ເຮົາຈະຮຽນໄວຍາກອນໃໝ່ ເຮົາຈະຮຽນທຸກສິ່ງທຸກຢ່າງກ່ຽວກັບພາສາອັງກິດນຳກັນ. ເສື້ອໜ້າຮັກທີ່ເຮົາເອີ້ນວ່າແຟນ ຫຼື ຜົວເມຍ ຄົນທີ່ເຮົາຮັກ. ໃນພາສາອັງກິດເຮົາເອີ້ນຄຳນັ້ນວ່າ pet names pet names. ຄັບ ເຮົາມີຫຼາຍ. ຄິດວ່າທຸກຄົນຮູ້ແລ້ວຄຳວ່າ baby baby ມັນແມ່ນຄຳທີ່ເຮົາໃຊ້ຕະຫຼອດນະ I love you baby, you're my baby ແມ່ນຄຳໜ້າຮັກ. ແຕ່ວ່າເຮົາມີຄຳອີກ ຄື honey honey ມັນແປວ່ານ້ຳເຜິ້ງ darling sweetheart what else precious ຄຳຄື my love you are my love. ຄົນທີ່ເຈົ້າຮັກເອີ້ນວ່າແນວໃດ? ພາສາອັງກິດ ຫຼື ພາສາລາວ? ຂຽນຄອມເມັນບອກອ້າຍເຈມ ຂ້ອຍສົນໃຈຮູ້. ຂອບໃຈທີ່ຖາມຄຳຖາມນີ້ ຂອບໃຈທີ່ເບິ່ງເດີ້.